ກໍມີເບຣກເກີ ແລ້ວກໍມີປັກສຽບອັນໜຶ່ງ ແລ້ວກໍມີອັນກົກປັກນຳອັນໜຶ່ງເນາະ. ແມ່ນ ຖືກຕ້ອງ. ນັ້ນແຫຼະ. ແລ້ວກໍສາຍໄຟ ສາຍໄຟ ສາຍໄຟເສັ້ນໜຶ່ງ. ແລ້ວກໍເອົາພວກປັກ ພວກຫຍັງເດ້ ປັກທີ່ວ່າປັກສາມຕາທຳມະດານີ້ເອົາບໍ່? ປັກສາມຕາບໍ່? ເພື່ອວ່າຢາກໄດ້ດຶງແບບວ່າສຽບໂນ່ນນີ້ນັ້ນນະ. ທີ່ວ່າຊື້ນຳຫຼັງກໍ ຫຼືວ່າຈັ່ງໃດ? ແຕ່ວ່າເຄື່ອງປັ່ນຂອງນ້ອງເພິ່ນນີ້ ມັນມີບໍ່ພວກສາມຕາ? ມັນຊິມີປັກໂຕທີ່ວ່າ ເຄື່ອງປັ່ນມັນຊິເປັນປັກສາມຕາ ແລະ ສາມຂານຳຫັ້ນນະ. ພວກນັ້ນນະ. ຖ້າວ່າມີກະອັນນັ້ນ ເອົາຊື້ໄປນຳໄດ້ກໍໄດ້. ຊື້ໄປນຳ ເພາະວ່າເສັ້ນໜຶ່ງ. ໂຕທີ່ຕິດກະດານນີ້ ເຮົາດຶງເພື່ອວ່າລົງໄປ ມັນເປັນສາຍເສັ້ນ ເປັນສາຍຖາວອນ ໃຫ້ມັນແໜ້ນໜາ ໃຫ້ມັນໄດ້ໃຊ້ອະນາຄົດຍາວພາກໜ້າຊີ້ນະ. ແນວມັນແຫຼະໂຕນີ້. ແຕ່ວ່າໂຕປັກໄຟ ໂຕທີ່ວ່າສາມຕາເຮົາຕໍ່ມາກະ ເພື່ອວ່າເຮົາສຽບນັ້ນ ມັນຄວາມສະດວກອີກຕ່າງຫາກຫັ້ນນະ. ຈັກຊິເປັນແນວໃດບາດນີ້ພີ່ນ້ອງເອີຍ. ຊິເອົາລົດເຂົ້າອູ່ເຂົ້າສູນກ່ອນລະບາດນີ້ ເນື່ອງຈາກວ່າມັນງັດພີ່ນ້ອງ. ບ່າວຕຸນກໍແປກຄືກັນວ່າ ມັນເປັນຫຍັງ ທັງໆທີ່ບ່າວຕຸນກໍບໍ່ໄດ້ພາລົ້ມຫັ້ນນະ ເວລາເຮົາຂັບ ເວລາເຮົາຊິລ້ຽວນະ ມັນກໍໄປເບິດທັງໂຕມັນເລີຍ. ຖ້າວ່າຜູ້ໃດບໍ່ຊິນແນ່ນີ້ ພາລົ້ມພີ່ນ້ອງເອີຍ. ຈັກຊິວ່າແນວໃດ ຈັກມັນເປັນຍ້ອນຫຍັງ ບ່າວຕຸນກໍບໍ່ຮູ້ຄືກັນ ທັງໆທີ່ບ່າວຕຸນກໍບໍ່ໄດ້ພາລົ້ມໃດ ລົດຄັນນີ້ ບໍ່ເຄີຍພາລົ້ມຈັກເທື່ອ. ບ່າວຕຸນກໍຂີ່ມາ ມັນເລີ່ມມີອາການມາຕັ້ງແຕ່ຕອນບ່າວຕຸນລົງມາແຕ່ພະລານ ບໍ່ແມ່ນວ່າພະລານ ມາແຕ່ເຊໂປນພີ່ນ້ອງເອີຍ ລ່າສຸດນະ ບ່າວຕຸນຂີ່ລົງມາແລ້ວເລີ່ມມີອາການແລ້ວ ມັນເລີ່ມຜືດນະ ຄ້າຍໆແບບຈໍລະບີ ຫຼືວ່າກະແລັດເພິ່ນນີ້ ມັນແຫ້ງບໍ່ ຫຼືວ່າຈັ່ງໃດ ທາງບ່າວຕຸນບໍ່ຮູ້ຄືກັນ. ນີ້ກໍຊິເຂົ້າປີແລ້ວ ເດືອນໜ້າອອກມານີ້ ວັນທີ 1 ທີ 2 ນີ້ກໍຄົບປີແລ້ວພີ່ນ້ອງເອີຍເນາະ. ລົດຄັນນີ້ກໍເປັນທັງເອື້ອຍຮັກກັບແມ່ຮັກ ເພິ່ນໃຫ້ຂອງຂວັນບ່າວຕຸນເນາະ ເປັນທັງເອື້ອຍປານີກັບແມ່ວຽງຄຳເນາະ. ຂອບບຸນຂອບຄຸນຫຼາຍໆເດີເນາະ ທີ່ຊື້ລົດໃຫ້ທາງນ້ອງ ແລ້ວກະພໍໄດ້ໄປວຽກໄປງານ ໄປຖ່າຍຄລິບຖ່າຍທຳເນາະ. ກັບບ່າວຕຸນກໍພໍໄດ້ລົດຄັນນີ້ແຫຼະພີ່ນ້ອງເອີຍ. ອີກຄັນໜຶ່ງກໍແມ່ນຄັນເກົ່າຂອງບ່າວຕຸນ ໃຫ້ທາງຫຼານນ້ອຍໄປຮຽນ ໃຫ້ແມ່ເພິ່ນໄປສົ່ງຮຽນ. ແທ້ຈິງເພິ່ນກໍຫຼັກໆເລີຍກໍແມ່ນເອື້ອຍກັບແມ່ເພິ່ນນີ້ກໍໃຫ້ຫຼານເພິ່ນນັ້ນແຫຼະພີ່ນ້ອງ ຢາກໃຫ້ຫຼານຮຽນວ່າຊັ້ນເນາະ ໃນເຂົ້າໂຮງຮຽນຊິໄດ້ອັນສະຫຼາດເກັ່ງຄືໝູ່ວ່າຊັ້ນເນາະ. ທາງເອື້ອຍເພິ່ນກໍເລີຍຊື້ໃຫ້ເນາະ. ແລ້ວບັດນີ້ທາງບ່າວຕຸນຈະໄປສ້ອມກ່ອນ ບັດນີ້ຊິເອົາເຂົ້າໄປສູນມັນກ່ອນ ຊິໃຫ້ເພິ່ນເຊັກສະພາບມັນກ່ອນ ເປັນແບບໃດແດ່ຫັ້ນນະພີ່ນ້ອງ. ຂີ່ມາມື້ຄືນນີ້ກໍ ມັນແຂງນະພີ່ນ້ອງເອີຍ ລ້ຽວຊ້າຍລ້ຽວຂວາແລ້ວມັນໄປເບິດທັງໂຕມັນເລີຍ ມັນຄໍມັນບໍ່ອ່ອນ ຊິວ່າແນວໃດ. ບໍ່ເຄີຍພໍ້ໄປຊີ້ຈັກເທື່ອນະ ບ່າວຕຸນກໍໄດ້ ມັນເປັນຫຍັງວະ. ເອົາ ເປັນເວັບ MI 110 ພີ່ນ້ອງເອີຍ ປີ 2024 ຂອງບ່າວຕູນນີ້ ພີ່ນ້ອງເຄີຍໃຊ້ຢູ່ບໍ່? ແບບວ່າຢູ່ດີໆ ມັນກະເປັນຫັ້ນນະ ແນະນຳໃຫ້ບ່າວຕູນນີ້ເດີພີ່ນ້ອງເດີ ວ່າຖືວ່າມັນເລີ່ມແຂງໂດຍອັດຕະໂນມັດບໍ່ ຫຼືວ່າຈັ່ງໃດ? ທັງໆທີ່ບ່າວຕູນກໍບໍ່ໄດ້ເຮັດລົ້ມເດ້ພີ່ນ້ອງ. ຖ້າໃຜໃຊ້ແລ້ວມັນເປັນແນວໃດ ແນະນຳມາໃຫ້ບ່າວຕູນແດ່ພີ່ນ້ອງເອີຍ ບ່າວຕູນຢາກຮູ້ຄືກັນ. ໃຊ້ໄປໃຊ້ໄປແລ້ວມັນຊິເຂົ້າປີແຫຼະ ອັນນີ້ນະ ອີກບໍ່ກີ່ມື້ນີ້ກໍຮອດປີແລ້ວ ແລ້ວມັນແຂງ ເວລາເຮົາລ້ຽວຊີ້ນະພີ່ນ້ອງ ນີ້ ເວລາເຮົາຊິຫັກຊ້າຍຫັກຂວານີ້ ນີ້ ນີ້ ມັນໄປເບິດທັງລຳມັນເລີຍ. ຊິວ່າແນວໃດເນາະ ຊິໄດ້ເສຍເງິນອີກແລ້ວ ເມື່ອຍເດ້. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ່ອງ Channel ຄືເກົ່າເນາະ. ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງທີ່ລົງຄລິບສວຍແດ່ໜ້ອຍໜຶ່ງ ມື້ນີ້ກໍໄດ້ເນາະ. ໄປ ກ່ອນຊິເອົາລົດເຂົ້າໄປສູນ ເຂົ້າໄປສ້ອມ ທາງບ່າວຕູນກະຊິໄດ້ຕິດຕໍ່ຫາທາງລຸງໜວດກ່ອນພີ່ນ້ອງເນາະ. ລຸງໜວດເພິ່ນບໍ່ໄດ້ລົງມາ ຢູ່ພະລານພຸ້ນ ພໍດີທາງບ່າວຕູນກັບລຸງເຮີມລົງມາມື້ຄືນນີ້ ກໍຄາດວ່າມື້ນີ້ອາດຊິບໍ່ໄດ້ຂຶ້ນ ອາດຊິເປັນມື້ອື່ນ ຫຼື ມື້ຮື ປະມານນີ້ແຫຼະພີ່ນ້ອງເນາະ. ເພາະສະນັ້ນແລ້ວ ທາງບ່າວຕູນມີວຽກຊິໃຫ້ທາງລຸງໜວດເພິ່ນເຮັດຫັ້ນນະພີ່ນ້ອງ ໃນລະຫວ່າງກ່ອນຈະຮອດມື້ເປີດຮ້ານຄ້າຂອງນ້ອງກຶເນາະ ວັນຈັນພີ່ນ້ອງເອີຍ. ເພາະສະນັ້ນແລ້ວ ບ່າວຕູນຊິປະສານງານກັບລຸງໜວດ ແລະ ໂທຫາລຸງໜວດ ໃຫ້ເພິ່ນຊື້ສະວິກໄຟ ຫຼອດໄຟ ສາຍໄຟ ຄົບເບັດເສັດນັ້ນແຫຼະ. ພໍດີມີທາງພະອາຈານເພິ່ນໄດ້ຕິດຕໍ່ມາ ຝາກເງິນມາໃຫ້ທາງບ່າວຕູນ ວ່າໃຫ້ເອົາໄຟເຂົ້າໃຫ້ນ້ອງເພິ່ນແດ່ເດີວ່າຊັ້ນ. ທາງບ່າວຕູນກໍໄດ້ລົງມາແລ້ວ ມື້ວານນີ້ກໍໄດ້ ແລ້ວກໍເລີຍຊິຕິດຕໍ່ຫາທາງລຸງໜວດກ່ອນເນາະ ໃຫ້ລຸງໜວດດຳເນີນການໂລດ ບໍ່ເປັນຫຍັງ ດຽວເບິດເທົ່າໃດ ດຽວບ່າວຕູນຂຶ້ນໄປຈ່າຍໃຫ້ພີ່ນ້ອງເນາະ. ໄປ ດຽວບ່າວຕູນໂທຫາທາງລຸງໜວດກ່ອນບາດນີ້ ຮູ້ວ່າໄດ້ເຂົ້າແລ້ວບໍ່ຈັກເນາະ. ມາ ຢູ່ຫ້ອງຜູ້ບ່າວເພິ່ນຄືເກົ່າພີ່ນ້ອງເອີຍ. ເປັນຈັ່ງໃດເດ້ເນາະ ອັນລົງໄປທາງລາວໃຕ້ພຸ້ນ ບໍ່ໄດ້ລົງໄປນຳທາງບ່າວຕູນຊ່ວງນີ້ກໍໄດ້ເນາະ. ໂອ້ຍ ຂີ້ຝຸ່ນ. ເອົາເນາະ ພໍດີເບິ່ງ ເພີ່ມພະລັງກ່ອນ. ກາງເວັນເພິ່ນຮ້ອນ ກາງຄືນມາເພິ່ນໜາວໆ ພີ່ນ້ອງເອີຍ ມື້ນີ້ກໍໄດ້. ເຂົ້າແລ້ວບໍ່ຈັກດອກເນາະ ລຸງໜວດເພິ່ນ. ແບັກໂທຫາມັນກ່ອນ. ພໍດີທາງພະອາຈານລາວເຫັນດຶງຟືນດຶງໄຟນີ້ແຫຼະ ຍັງບໍ່ທັນມີວ່າຊັ້ນ ກໍເລີຍຝາກເງິນມາໃຫ້ທາງບ່າວຕູນມື້ວານນີ້ ລະຫວ່າງການເດີນທາງລົງມານະພີ່ນ້ອງ. ທາງບ່າວຕູນກໍໄດ້ວ່າ ໄດ້ວ່າດຽວຊິປະສານງານທາງລຸງໜວດວ່າ ໃຫ້ລຸງໜວດຊື້ເຂົ້າໄປໃຫ້ ແລ້ວຫາຊ່າງເພິ່ນຕໍ່ ເພິ່ນຈະເອົານຳເທົ່າໃດກໍໃຫ້ເພິ່ນບອກໂລດຫັ້ນນະ ດຽວບ່າວຕູນຂຶ້ນໄປດຽວຊິຈ່າຍໃຫ້. ໂດຍລຸງ. ໂດຍ ວ່າຈັ່ງໃດ? ຢູ່ໃສນີ້? ຢູ່ແລ້ວ ໝ່ອງເກົ່າຊອຍເດີມ. ໝ່ອງເກົ່າຊອຍເດີມ. ແມ່ນ ພະລານນີ້ແຫຼະ. ຢູ່ພະລານບໍ່? ແມ່ນ. ຍັງບໍ່ທັນໄດ້ເຂົ້າໄປໃນບໍ່? ຍັງ ກິນເຂົ້າຫາຊິແລ້ວນີ້ ກໍຕ້ອງວ່າຊິເຂົ້າໄປເດີ. ບໍ່? ແມ່ນ. ອັນພໍດີວ່າທາງຂ້ອຍຢາກຫາເຈົ້າແດ່ ອັນວ່າ ອັນຊື້ ວ່າ ຊື້ພວກ ສະວິດໄຟ ພວກອັນແຜ່ນກະດານມັນນະລຸງ ແລ້ວກໍກັບສາຍ ແລ້ວກໍຫຼອດໄຟຊຸດນີ້ນະ ທີ່ວ່າຈະເອົາໄຟເຂົ້າຮ້ານນ້ອງພອນນະ ອັນ ຝາກໃຫ້ເຈົ້າດຳເນີນການແດ່ ຊື້ໃຫ້ແດ່ ມີແຕ່ວ່າເຮັດໂລດ ກ່ອນຮ້ານນ້ອງເພິ່ນຈະເປີດນະນະ. ໂອເຄ ອັນວ່າໄຟ ຫຼອດໄຟເຈົ້າຫຼອດແບບໃດ? ຫຼອດ ເຈົ້າຄິດເຫັນວ່າຫຼອດແບບໃດ? ຫຼອດຍາວກັບຫຼອດປຸ້ມ ຕົວໃດເຈົ້າວ່າຊິດີກວ່າ? ຫຼອດຍາວ ຫຼອດປຸ້ມ ຫຼອດ ມັນກໍຖາມວ່າດີກວ່າກັນບໍ່? ຄວາມສະຫວ່າງຂອງມັນ ກໍຫຼອດປຸ້ມຫຼອດໃຫຍ່ນີ້ກໍໄດ້ ຫຼອດປຸ້ມຫຼອດໃຫຍ່ນະເນາະ. ຫຼອດໃຫຍ່ກັບ ຄືວ່າແພງໄດ້ແສນປາຍພຸ້ນລະ. ກັບຫຼອດຍາວກໍປະມານ 40-50. ລະຫວ່າງຫຼອດຍາວກັບຫຼອດປຸ້ມ. ແມ່ນ. ເລືອກໂລດ ໃສ່ ເລືອກໃສ່ໃຫ້ໂລດ ສາຍໄຟ ແລ້ວກະກະດານ ພວກອັນນັ້ນມັນແຫຼະ ເຊັດຂອງເພິ່ນນັ້ນແຫຼະ ແລ້ວກະກັບຫຼອດໄຟ ກະດານນ້ອຍເນາະ. ແມ່ນ ເອົາຕົວກະດານນ້ອຍ ມີທັງປິດເປີດຢູ່ໃນຫັ້ນ ແລ້ວກະມີປັກສຽບຢູ່ໃນຫັ້ນ ແລ້ວກະສະວິດລົງ ມີຢູ່ດອກຫັ້ນ ໃນຫັ້ນນະ ຮ້ານຫວຽດນະ. ເບຣກເກີເນາະ. ແມ່ນ ແມ່ນ ແມ່ນ. ໂອ້ ເວົ້າງ່າຍກະດານນ້ອຍແບບ ກໍມີເບຣກເກີ ແລ້ວກໍມີປັກສຽບອັນໜຶ່ງ ແລ້ວກໍມີອັນຂອງປັກນຳອັນໜຶ່ງເນາະ. ແມ່ນ ຖືກຕ້ອງ. ນັ້ນແຫຼະ ແລ້ວກໍສາຍໄຟ ສາຍໄຟ ສາຍໄຟເສັ້ນໜຶ່ງ. ແລ້ວກໍເອົາພວກປັກ ພວກຫຍັງເດ້ ປັກແບບວ່າປັກສາມຕາທຳມະດານີ້ເອົາບໍ່? ປັກສາມຕາບໍ່? ເພື່ອວ່າຢາກໄດ້ດຶງແບບວ່າສຽບໂນ່ນນີ້ນັ້ນນະ. ຫຼືວ່າຊື້ນຳຫຼັງກໍ ຫຼືວ່າຈັ່ງໃດ? ແຕ່ວ່າເຄື່ອງປັ່ນຂອງນ້ອງເພິ່ນນີ້ ມັນມີບໍ່ພວກສາມຕາ? ມັນຊິມີປັກໂຕທີ່ວ່າ ເຄື່ອງປັ່ນມັນຊິເປັນປັກສາມຕາ ແລະ ສາມຂານຳຫັ້ນນະ. ພວກນັ້ນນະ. ຖ້າວ່າມີກະອັນນັ້ນ ເອົາຊື້ໄປນຳໄດ້ກໍໄດ້. ຊື້ໄປນຳ ເພາະວ່າເສັ້ນໜຶ່ງ. ໂຕທີ່ຕິດກະດານນີ້ ເຮົາດຶງເພື່ອວ່າລົງໄປມັນເປັນສາຍເສັ້ນ ເປັນສາຍຖາວອນ ໃຫ້ມັນແໜ້ນໜາ ໃຫ້ມັນໄດ້ໃຊ້ອະນາຄົດຍາວພາກໜ້າຊີ້ນະ. ແນວມັນແຫຼະໂຕນີ້. ແຕ່ວ່າໂຕປັກໄຟ ໂຕທີ່ວ່າສາມຕາເຮົາຕໍ່ມາກະເພື່ອວ່າເຮົາສຽບນັ້ນ ມັນຄວາມສະດວກອີກຕ່າງຫາກຫັ້ນນະ. ສາຍໄຟນີ້ ເອົາສາຍໃຫຍ່ບໍ່? ສາຍດຳ ສາຍຂາວ? ເອົາໃຫ້ມາດຕະຖານແດ່ໜ້ອຍໜຶ່ງຫັ້ນແຫຼະ. ມາດຕະຖານເລີຍເນາະ. ແມ່ນ ໃຫ້ມັນດີແດ່ໜ້ອຍໜຶ່ງຫັ້ນແຫຼະ. ຍາວເຕີບເລີຍ ປະມານ 15 ແມັດພຸ້ນຈັກ. ຮອດບໍ່ 15? ວ່າເພື່ອຢ່ອນເພື່ອຫຍັງເດ້ ເພື່ອວ່າມັນ ແຕ່ວ່າມັນນັ້ນແບບ ຢ່າວ່າມັນດຶງ ມັນປະມານ 10 ແມັດ ເຮົາກໍກ້ຳກຶ່ງຫັ້ນນະ. ເອົາ 15 ໂລດກໍໄດ້ ເສັດເຜື່ອໄວ້ໂລດ ມັນເຫຼືອແລ້ວກໍໂຄ້ງໄວ້ຫັ້ນແຫຼະ. ແມ່ນ ມັນເຫຼືອມັນຫຍັງ ມັນໄຄກ່ອນບໍ່ພໍ ຖ້າບໍ່ພໍແລ້ວມັນຊິ ເຮົາຊິຊື້ກະປິດກະປ່ອຍໄປຕໍ່ແລ້ວມັນຊິບໍ່ງາມ. ທີ່ນັ້ນອີກ. ແມ່ນໆໆ ເອົາ 15 ໂລດ. 15 ໄປເລີຍເນາະ. ໂດຍ ຈັດແຈງເບິ່ງ ຜູ້ດີກໍອັດຄລິບຢູ່ເດີລຸງເດີ. ສະບາຍດີພີ່ນ້ອງນີ້ເດີ. ໂອ້ ໂດຍ ສະບາຍດີເດີ ເດີ. ໂອ້ຍ ຕຳຫຼວດກໍບໍ່ຮູ້ວ່າທັງເພິ່ນອັດຄລິບກັນພີ່ນ້ອງເອີຍ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ແຫຼະ ກໍເລີຍວ່າເຈົ້າຢູ່ ແລ້ວກໍມື້ນີ້ກໍຈະເອົາລົດເຂົ້າໄປສູນກ່ອນ ມັນບໍ່ໄຫວແລ້ວລຸງເອີຍ ພາເກືອບພາຂ້ອຍລົ້ມມື້ຄືນນີ້. ແມ່ນແລ້ວ ລົດຈັ່ງໃໝ່ໆ ປານຂີ່ລົດພ່ວງ. ຂີ່ລົດຊາເລ້ງກໍບໍ່ປານ ກໍຍັງວ່າ ດຽວເບິ່ງເດ້ ເຫຼື້ອມມາບໆຢູ່ວ່າ. ຈັກຄິດວ່າງ່ຽງໜຶ່ງ ງ່ຽງໄປຂ້າງດຽວ ແລ້ວຍ່າງໄປ. ຈັກຄວາມຊິເວົ້າ ກໍຍັງເວົ້າຢູ່ ລົ້ມກໍບໍ່ໄດ້ພາລົ້ມ ມັນບາດມັນຊິເປັນວ່າຢູ່. ຊ່າງເປັນເນາະ. ມັນເປັນຫຍັງ ຂ້ອຍຍັງວ່ານະ. ລູກປືນມັນນັ້ນບໍ່ເນາະ? ລູກປືນມັນເຫັນກະແລັດມັນແຫ້ງບໍ່ວະ? ຄື ກໍບໍ່ຄິດວ່າມັນໜ້າແຫ້ງອະ ລົດຈັ່ງໃໝ່ໆ ຂ້ອຍ ລົດຂ້ອຍ 3 ປີຍັງບໍ່ເປັນຫຍັງ. ນັ້ນແຫຼະ ກໍຍັງວ່າມັນເປັນຫຍັງວະ? ຄືເຈົ້າຂີ່ເບິ່ງຫັ້ນແຫຼະ. ບໍ່ຖິ້ມແຂ້ວຂ້ອຍກໍໄດ້ ແບບ ຈັບແຂນດຽວກໍບໍ່ໄດ້ຕິ? ຈັບແຂນດຽວເລີຍວ່າ ຈັບແຂນດຽວໂລດວ່າ ດຶງໄປຂ້າງດຽວ ປານມັນຂີ່ລົດຊາເລັ້ງ. ໂອ້ຍ ລົດນີ້ວ່າ ເຮົາຈະຕົກໃຈວ່າຜີຫຼອກ. ບໍ່ ທີແລກມັນກໍບໍ່ໄດ້ເປັນນະ ຫາກໍເປັນຫວ່າງລ່າສຸດ ຂ້ອຍລົງມາແຕ່ເຊໂປນລ່າສຸດນີ້ ແລ້ວກໍເລີ່ມມີອາການ ແລ້ວກໍໜັກມາເລີຍນັ້ນນະ. ລົ້ມຂຸມບໍ່ ຕົກຂຸມບໍ່ ຫຼືວ່າແນວໃດ? ຕົກຂຸມນີ້ບໍ ກະຖາມວ່າຕົກບໍ່ ມັນກະຕົກຢູ່ຫັ້ນແຫຼະລຸງເອີຍ ແຕ່ວ່າລົ້ມນະບໍ່ລົ້ມດອກ. ແມ່ນຢູ່ ຕົກຂຸມ ລົ້ມມັນກໍຄືຊິສະດອກປອກເປີກເບິດແຫຼະເນາະ. ແມ່ນ ເພາະວ່າຕັ້ງແຕ່ຊື້ມາຍັງບໍ່ໄດ້ລົ້ມຈັກເທື່ອນະ ກໍຊິວ່ານີ້. ຄຳໂຕນຂຸມນະ ໂຕນນີ້ ໂຕນຢູ່ ໂຕນຂຸມນະ ທາງເຂົ້າບ້ານນ້ອງເພິ່ນແຫຼະ. ໂອ້ ໂຕນຂຸມນີ້ ໂຕນຂຸມນີ້ຄືວ່ານະ ບໍ່ໄດ້ກໍຈົນ ວ່າແຕ່ຄໍລົດ ຄໍຄົນກໍຊິຫັກ ຄໍຄົນນະ. ຄົນບໍ່ໄດ້ຢູ່ກັບເບາະແລ້ວພີ່ນ້ອງເອີຍ ທາງມັນນະ ລຶມໆ ໄປ. ເປັນສະຕິງ ພໍສະຕິງແຕກພຸ້ນແຫຼະ. ໂອ້ຍ ຄຳສະຕິງຂ້ອຍບໍ່ທັນຜ່າ ຍັງແຕກຄາທີ່ຢູ່ ດີແຕ່ວ່າສະຕິງຂ້ອຍແຕກແຫຼະ ຄັນສະຕິງຂ້ອຍຜ່າອອກແຫຼະ ໂພດໂພກໍຍັງເວົ້າຢູ່. ພໍດີມີທາງພະອາຈານເພິ່ນອັນຕິດຕໍ່ມາຫາ ແລ້ວຝາກເງິນມາ ຢາກເອົາໄຟເຂົ້າໃຫ້ນ້ອງເພິ່ນວ່າຊັ້ນ ກໍເລີຍວ່າ ຂ້ອຍພັດລົງມາມື້ວານ ກໍເລີຍວ່າ ເອົ້າ ມີແຕ່ວ່າຊິຫາທາງເຈົ້ານີ້ແຫຼະ ໃຫ້ດຳເນີນການໃຫ້ໂລດເດີ ວ່າບໍ່ຍາກດອກວ່າ. ພໍດີ ວ່າງ່າຍ ມັນພໍດີມັນຈໍ້ເນາະ ມັນພໍດີກ້ຳກຶ່ງຫັ້ນນະ. ຄຳວ່າທາງພະອາຈານລາວຕິດຕໍ່ມານັ້ນ ກໍຊິບໍ່ໄດ້ລົງມາດອກມື້ວານນີ້ກະ. ອໍ ກໍບໍ່ເປັນຫຍັງ ມີແຕ່ວ່າເຈົ້າດຳເນີນການໂລດ ເບິດຄ່າໃຊ້ຈ່າຍເທົ່າໃດ ໂອເຄ ດຽວເກັບບິນໄວ້ ດຽວຂ້ອຍຂຶ້ນໄປ ແລ້ວຂ້ອຍຊິອັນຈ່າຍໃຫ້. ໂອເຄ ບໍ່ເປັນຫຍັງໄດ້ເນາະ ເນາະ ກໍມີ ອັນນີ້ກໍໄດ້ມີອັນມີເງິນເຮົາບໍ່ໄດ້ ບໍ່ອັນວ່າດຳເນີນການໃຫ້ໄດ້ຫວາ. ໂດຍ ເພາະວ່າຫາແຫຼະ ວ່າເຈົ້າຢູ່ຍັງບໍ່ທັນລົງມາ ກ່ອນທາງນ້ອງເພິ່ນຈະເປີດຫັ້ນນະລຸງ ມີແຕ່ຕຽມຟືນຕຽມໄຟໃຫ້ມັນຄົບຫັ້ນແຫຼະ ໃຫ້ມັນທັນ. ແມ່ນ ເພາະວ່າມື້ອື່ນນີ້ຕ້ອງຕຽມການໃຫ້ມັນຄົບເບັດເສັດທຸກຢ່າງເດ້. ແມ່ນ ເພາະວ່າ ມື້ອື່ນນີ້ຕຽມເບິດ ເພາະວ່າເພື່ອຫາຜູ້ຕໍ່ຟົງຕໍ່ໄຟຫັ້ນແຫຼະ. ແມ່ນ ກໍຖາມເພິ່ນວ່າເພິ່ນຊິເອົານຳເທົ່າໃດ ຄ່ານ້ຳຄ່າໃນ. ແຕ່ວ່າກໍຊິຖາມເພິ່ນເບິ່ງວ່າ ທາງອາຈານເພິ່ນຊິສະດວກໄປໃຫ້ບໍ່ມື້ນີ້ເນາະ ແຕ່ວ່າບໍ່ທັນມື້ນີ້ກໍອາດຈະເປັນມື້ອື່ນ ເພາະວ່າເຮົາກໍບໍ່ແນ່ໃຈວ່າເພິ່ນຊິຢູ່ເຮືອນຢູ່ບໍ່ນະ ເພາະມັນສວຍແລ້ວນະ. ຖ້າວ່າເປັນມື້ອື່ນ ຍັງວ່າເຮົາໄດ້ນັດເພິ່ນ ຍາມຕອນແລງເຮົາໄດ້ນັດເພິ່ນໄວ້ຫັ້ນນະ. ໂດຍ ມັນກໍຍັງ ເພິ່ນກໍຊິໄດ້ໄວ້ຊ່ວງເຊົ້າແມ່ນບໍ່? ໂດຍ ຖ້າວ່າຊ່ວງນີ້ແຫຼະ ບາງເທື່ອເຮົາເຂົ້າໄປແຫຼະ ເຮົາບໍ່ພໍ້ເພິ່ນແຫຼະ ຍ້ອນວ່າມັນກະຈະມີຄົນເຮັດຫັ້ນນະ. ສ່ຳພໍ້ກໍສາທຸເນາະ. ແມ່ນ ຖ້າວ່າລຸງໜວດເຮັດໄດ້ບໍ່ ກໍເຮັດໄດ້ຢູ່ ແຕ່ເຮົາກໍບໍ່ຢາກສ່ຽງເນາະ ເຮົາໃຫ້ຜູ້ເພິ່ນຊ່ຽວຊານເຮັດຫັ້ນນະ. ໂອ້ ເປັນຊ່າງບໍ່ເຈົ້າກະ? ເອົາ ກໍເຮັດພໍໄດ້ແກ້ໄຂຢູ່ ແຕ່ກໍບໍ່ເກັ່ງດອກ. ໂຫ້ຍ ຄຳເປັນກໍເຮັດໂລດເປັນຫຍັງເຮີ້ຍ? ຮະ? ຄຳເປັນແລ້ວກໍເຮັດໂລດເປັນຫຍັງ? ມັນບໍ່ມີເຄື່ອງມືນີ້ແຫຼະ. ຂາດໝ່ອງໃດນະ ສະກອດເທບບໍ່? ບໍ່ ອັນນ່າ ໄຂຄວງຫຍັງເຮົາກໍບໍ່ມີເດ້. ນຶກວ່າກອດເທບນະ. ຫ້ວຍ ຊື້ເອົາໂລດເດີ ຊັ້ນ ແຕ່ວ່າໄຂຄວງ ຫຼືວ່າກົນລະບິດນີ້ແຫຼະ ເຮົາບໍ່ມີຄົບອຸປະກອນເຮົາແຫຼະ ເຮົາກໍ ຄືວ່າມັນຕໍ່ຫຼາຍທາງເນາະ. ແມ່ນ ເຮົາກໍເສຍໃຈບໍ່ໄດ້ເດ້ ເຮົາຕ້ອງມີໂຕທີ່ວ່າໄຂຄວງທີ່ຢາມໄຟ ຢາມຫຍັງນຳນະ. ໂອ້ຍ ເສຍດາຍເນາະ ນຳຖົງຂ້ອຍມີຢູ່. ຖ້າມີອຸປະກອນຂ້ອຍກໍເຮັດໄດ້ຢູ່ ຂ້ອຍກໍ ແຕ່ວ່າບໍ່ເກັ່ງ ແຕ່ວ່າກໍພໍໄດ້ ພໍ ແກ້ໄຂບັນຫາສະເພາະໜ້າ ພໍແກ້ໄຂເນາະ. ແມ່ນ ແຕ່ວ່ານະ ແຕ່ວ່າຫາງາມບໍ່ມີດອກ. ເນາະ ເອົາ ກໍມີແຕ່ວ່າພຸ້ນລະ ໃຫ້ເພິ່ນເຮັດໂລດ ມີແຕ່ວ່າໃຫ້ຄ່ານ້ຳຄ່າໃນເພິ່ນເທົ່າໃດກໍ ແລ້ວກໍ ບອກລາວໂລດ. ກໍມີແຕ່ວ່າຄັນບໍ່ທັນມື້ນີ້ກໍເປັນມື້ອື່ນເນາະ ບ່າວຕູນ. ໂດຍ ມີແຕ່ວ່າທັງຂ້ອຍຝາກທັງເຈົ້າຫັ້ນແຫຼະ ອັນ ໃຫ້ມັນທ່ວງມັນທັນທັງນັ້ນ. ແມ່ນ ຫາກຈະວ່າມື້ອື່ນນີ້ທັນຊົວແລ້ວແຫຼະ ແຕ່ວ່າມື້ນີ້ນະຍັງບໍ່ຮັບປາກຫັ້ນນະ. ແຕ່ມື້ອື່ນນີ້ຈັ່ງໃດກໍ ຮ້ອຍ ຮ້ອຍ ໂອເຄ ເພາະວ່າເຮົາຕ້ອງຕຽມການໃຫ້ມັນທັນນີ້ແຫຼະມື້ອື່ນນະ. ໂດຍ ເພາະວ່າກໍມີແຕ່ຫຼອດໄຟນີ້ແລ້ວ ຖ້າເບິ່ງຂະໜາດ ຖ້າເບິ່ງຕົວຈິງກັນເນາະ ວ່າຊິເອົາຈັ່ງໃດເນາະ ດຽວກໍຂ້ອຍຊິຕິດຕໍ່ບອກອີກທີໜຶ່ງເນາະ. ໂດຍ ກະສາຍໄຟກະຈຳນວນ 15 ແມັດເນາະ. ໂດຍ ກະໄຟຫຼອດໜຶ່ງ. ແມ່ນ ແລ້ວກະກະດານມັນຫັ້ນ ແລ້ວກະ ກະດານເນາະ. ແມ່ນ ມັນຊິມີຄົບຊຸດຢູ່ດອກ ເງິນຊຸດນັ້ນນະ. ແມ່ນ ແລ້ວກໍປັກສາມຕາໜຶ່ງອັນ. ໂດຍ. ເພາະວ່າເພື່ອຄວາມສະດວກສະບາຍນັ້ນແຫຼະ. ແມ່ນເນາະ ພວກນັອດພວກຫຍັງກໍຊື້ໄປໄວ້ໂລດເດີ ເພື່ອເພິ່ນຢາກຍິງຢາກຕອກ ຢ້ານວ່າມັນຍາກ ມັນຈັ່ງບໍ່ຍາກ ແຕ່ເຈົ້າກະກຽມໄວ້ພ້ອມໂລດ ຢ້ານວ່າຢາກຫັນຢາກຍິງຫັ້ນຍິງນີ້ຫັ້ນນະ ກໍຊື້ເອົານັອດນັ້ນນະ. ມັນມີຢູ່ບໍ່? ມີ ນັອດກໍເພິ່ນກໍຊິຕຽມໄວ້ກັບກະດານນັ້ນແຫຼະ. ຢ້ານວ່າຫຼອດປົງຫຼອດໄຟນັ້ນແຫຼະ. ຫຼອດໄຟນີ້ບໍ່ໄດ້ຍາກ ເຮົາຊິຫ້ອຍເອົາກໍໄດ້ດອກ ຫຼອດປຸ່ມນະ. ໂອເຄ ໂອເຄ ເອົາ ຈັດແຈງເບິ່ງເດີ ຊັ້ນເດີລຸງເດີ ຝາກນຳເດີ. ໂອເຄ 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 ບໍ່ລົບກວນລະ ຂອບໃຈຫຼາຍໆ. ໂດຍ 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 ໂດຍ. ໂອເຄ ພີ່ນ້ອງເອີຍ ກະທາງບ່າວໂຕນຝາກທາງລຸງໜວດເນາະ ໃຫ້ອັນນັ້ນ ພີ່ນ້ອງເອີຍ ດຳເນີນການເລື່ອງໄຟຟ້າວ່າຊັ້ນຊະ. ຖ້າຫາກວ່າບ່າວໂຕນຂຶ້ນມື້ອື່ນນີ້ ຖ້າສົມມຸດວ່າບ່າວໂຕນໄດ້ຂຶ້ນມື້ອື່ນ ຢ້ານມັນບໍ່ທັນຫັ້ນນະ. ເພາະສະນັ້ນແລ້ວ ບ່າວໂຕນຊິສັ່ງລຸງໜວດໃຫ້ດຳເນີນການໃຫ້ ເບິດຄ່າໃຊ້ຈ່າຍເທົ່າໃດແລ້ວ ບ່າວໂຕນຂຶ້ນໄປ ດຽວບ່າວໂຕນຈ່າຍໃຫ້ ຄ່າເຫື່ອຄ່າແຮງເພິ່ນ ຄ່າເພິ່ນມາຕໍ່ຟືນຕໍ່ໄຟນັ້ນແຫຼະ ທາງບ່າວໂຕນຊິຈ່າຍໃຫ້ເນາະ. ເອົາ ກ່ອນອື່ນກໍທັງເບິດທັງມວນ ທາງບ່າວໂຕນກໍຕ້ອງຂອບບຸນຂອບຄຸນເນາະ ທາງພະອາຈານຢູ່ທາງຝັ່ງໄທຫຼາຍໆເນາະ ທີ່ມີນ້ຳໃຈໃສ່ສັດທາເນາະ ທີ່ໄດ້ຊົດຊ່ອຍເລື່ອງຟືນເລື່ອງໄຟ ນຳແສງສະຫວ່າງໃຫ້ກັບຮ້ານຄ້າຂອງນ້ອງເພິ່ນເນາະ. ກໍຂໍໃຫ້ທາງພະອາຈານ ຂໍໃຫ້ຢູ່ດີມີແຮງ ຈະເລີນໃນສິນໃນທຳຍິ່ງໆຂຶ້ນໄປເດີ ພະອາຈານເດີ ສາທຸເດີເນາະ. ໄປພີ່ນ້ອງ ເພື່ອເປັນການບໍ່ເສຍເວລາ ທາງບ່າວໂຕນກໍຊິໄດ້ເອົາລົດເຂົ້າໄປສ້ອມກ່ອນ ວ່າຊິເປັນຈັ່ງໃດ ບໍ່ຮູ້ວ່າຊິເບິດເທົ່າໃດລະພີ່ນ້ອງເອີຍ ຊິເປັນຍ້ອນຫຍັງ. ດຽວທາງບ່າວໂຕນຊິເອົາລົດເຂົ້າໄປເຮັດກ່ອນເນາະ ດຽວໄປຈັ່ງໃດມາຈັ່ງໃດ ດຽວຄ່ອຍວ່າກັນອີກເທື່ອໜຶ່ງ. ມື້ນີ້ກໍຊິໄດ້ເບິ່ງອາການເພິ່ນນີ້ແຫຼະ ຖ້າຫາກວ່າຈັ່ງໃດກໍດຽວຄ່ອຍວ່າກັນເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທາງ FC ທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທາງບ່າວໂຕນໂດຍຕະຫຼອດມາ ບໍ່ປະບໍ່ຖິ້ມ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າເດີພີ່ນ້ອງເດີ ສະບາຍດີເດີເນາະ. ຈັກຊິເປັນແນວໃດແດ່ ລົດກໍໄດ້ເມື່ອຍນຳເດ້ພີ່ນ້ອງເອີຍ. ໂອ້ຍ ເສຍເງິນອີກແລ້ວ.